ມື້ນີ້ໄປຕັດຜົມມາທຸກຄົນ ເປັນແນວໃດ ງາມຢູ່ຫວາ? ສັ້ນແຮງບໍ່? ແຕ່ລະເທື່ອມົນ ມົນທິບເປັນຄົນຕັດເອງເນາະ ເພາະວ່າຍ້ອນມັກໃຫ້ຜົມເຮົາຫັ້ນນະຊື່ໆ ແລ້ວກະແບບໃຫ້ມັນແບບບໍ່ແຫຼມຫຼາຍເນາະທຸກຄົນ. ມັກສະໄລມົນວ່າຊັ້ນຊະ. ອັນນີ້ເຂົາເຈົ້າລີດເປັນມະຍຸມະຍະເນາະ ແຕ່ວ່າສຳລັບຄົນທົ່ວໄປນີ້ມັກເນາະ ວ່າມັນງາມ ແຕ່ສຳລັບມົນ ມົນທິບລະບໍ່ມັກຈັກໜ້ອຍເລີຍທຸກຄົນ. ອັນບອກເຈົ້າຂອງຮ້ານເພິ່ນວ່າ ລີດໃຫ້ຊື່ໆໄປທາງຫຼັງເລີຍໄດ້ບໍ່? ເຈົ້າຂອງຮ້ານວ່າ ບໍ່ ເຮັດຈັ່ງຊີ້ແຫຼະ ຈັກໜ້ອຍມັນກະຊິມາຍໄປເອງ ລາວວ່າ. ອັນມັນເຂົ້າກັບໜ້າມົນ ມົນທິບ ລາວວ່າເດ້. ຕອນແລກຊິໄປຕັດ ມົນ ມົນທິບວ່າ ອັນມົນ ມົນທິບຢາກຕັດສະໄລມົນ ແລ້ວລາວວ່າ ບໍ່ ຕັດຊົງນີ້ແຫຼະ ມັນເຂົ້າກັບເຈົ້າດີ ລາວວ່າເນາະ. ກະຊິງາມຄືລາວວ່າແທ້ຢູ່ຫວາທຸກຄົນເນາະ. ຖ້າເບິ່ງບັດມັນມາຍອອກເນາະ. ອັນນີ້ແມ່ນລາວເຮັດເປັນລອນເນາະ. ດຽວໄປເບິ່ງຢູ່ທາງຫຼັງທຸກຄົນ ດຽວຊິປິ່ນມາໃຫ້ເບິ່ງເດີ. ຮູ້ສຶກວ່າມັນສັ້ນລົງຫຼາຍຢູ່ໃດ໋. ເປັນແນວໃດ ງາມຢູ່ຫວາທຸກຄົນ? ສຳລັບມົນ ມົນທິບຕອນນີ້ຄືບໍ່ໂອເຄເລີຍ ເພາະວ່າສະໄຕມົນ ມົນທິບເປັນຄົນໜຶ່ງທີ່ແບບມັກໃຫ້ຜົມລຽບໆຊື່ໆຫັ້ນນະ. ເພາະວ່າເປັນຄົນຜົມຊື່ຜົມລຽບແບບໂດຍທີ່ບໍ່ຕ້ອງໄດ້ລີດນະທຸກຄົນ ເປັນຄົນຜົມງາມວ່າຊີ້ຊະເນາະ. ແຕ່ວ່າຮ້ານເພິ່ນກໍເຮັດໃຫ້ມັນງາມທີ່ສຸດສຳລັບເພິ່ນຄືວ່າຫັ້ນແຫຼະທຸກຄົນເນາະ. ແຕ່ວ່າເຮົາຫັ້ນມັກໃຫ້ມັນຊື່ ຈັກມື້ໃດມັນຊິຊື່ຄືນ ຫຼືວ່າຕ້ອງໄປລີດວະ. ເດ ເວລາມັດທຸກຄົນ. ປະມານນີ້ ເມັ້ນບອກໄດ້ເດີວ່າງາມບໍ່? ໂອເຄ.